ອັນນັ້ນເປັນຫຍັງຫັ້ນ? ເຮົາຈະໄດ້ໄປທາງນີ້ລະ. ຕອນນີ້ບໍ່ຮອດປ່າຊ້າເນາະ ຕອນນີ້ເນາະ ກຳລັງຊິມາກໍ່ ໂອ້ ອັນນີ້ລົງກ່ອນ ດຽວລໍແປັບ. ໂອເຄ ອັນນີ້ປ່າຊ້າ. ໂອ້ໂຫ ຊິຂຶ້ນໄດ້ບໍ່ຫາລົດ? ໄປຢູ່ຕິ ຕ້ອງໄປຢູ່. ບັນຍາກາດເນາະ ຕອນນີ້ເນາະ ມາເຮັດ ຄັບ. ໂອ້ ເປັນເນາະ ເຮົາຊ່ອຍກັນເຕັມທີ່. ເຕັມທີ່ເນາະ. ນີ້ຄັບບັນຍາກາດນະ. ຄັນທີໜຶ່ງໄປລະ. ຕອນນີ້ສະພາບຄົນໄປສົ່ງເຄື່ອງກັບມາເນາະ ຕອນນີ້ໄປສົ່ງເຄື່ອງຢູ່ ເຮົາມາເບິ່ງພາບບັນຍາກາດ ຄວາມສາມັກຄີຂອງອ້າຍນ້ອງເນາະ ເພິ່ນມາຊ່ອຍເນາະ ທາງບ້ານເຮົາ. ບ້ານອີ່ຫຍັງກໍເຮົາ? ໂພນສະຫວ່າງ ໂພນສະຫວ່າງ ບ້ານໂພນສະຫວ່າງເນາະ ຄວາມສາມັກຄີບ້ານໂພນສະຫວ່າງເຮົາເນາະ. ອັນນີ້ພາບບັນຍາກາດອ້າຍນ້ອງເຮົາເນາະ ຄົນດິນບລັອກ. ນີ້ໆ ຫົວໜ້າສວນໜຸ່ມນີ້ ບ້ານໂພນສະ ອີ່ຫຍັງ ບ້ານໂພນອີ່ຫຍັງເກາະ ໂພນສະຫວ່າງເນາະ ຄວາມສາມັກຄີເພິ່ນ. ດຽວຈະຖ່າຍຮູບລົງຫັ້ນນະ ໃຫ້ອ້າຍສຸກທາງ ອັນນີ້ອ້າຍນ້ອງເຮົາໄດ້ນີ້ນະ ບ້ານໂພນສະຫວ່າງເນາະ. ເພິ່ນສາມັກຄີກັນ ເຮົາຊິພາໄປເບິ່ງພາບຕົວຈິງຢູ່ດ້ານໃນເນາະ. ຄວາມລຳບາກ. ເອົາ ສູ້ ສູ້ ສູ້. ເກັບພາບຕົວຈິງໄປ. ນີ້ເປັນປ່າຊ້າບ້ານໂພນສະ ນີ້ເຮົາມາເບິ່ງຕົວຈິງ ພາບບັນຍາກາດນີ້ນະ ຊາວໜຸ່ມເຮົານະ ບ້ານພີ່ນ້ອງເພິ່ນມາຊ່ອຍເຫຼືອ. ໂອ້ ເອີຍ. ຜູ້ໃດເປັນວິຊາການນີ້? ຮະ? ວິຊາການເນາະນີ້ ອັນນີ້ບ້ານໂນນສະຫວ່າງເນາະ ບ້ານໂນນສະຫວ່າງເນາະ ຄວາມສາມັກຄີເນາະ. ເອົາເຂົ້າມາເກັບພາບຕົວຈິງຢູ່ທາງປ່ານີ້ໃຫ້ເບິ່ງເລີຍເນາະ. ຕອນນີ້ເຮົາຈະມາສຳພາດເນາະ ສຳພາດທາງພີ່ວິຊາການເພິ່ນວ່າ ເພິ່ນອອກແບບເພິ່ນວ່າເຮັດແນວໃດເນາະ. ເລີຍສອບຖາມເພິ່ນວ່າເພິ່ນຈະເຮັດແບບໃດ. ແມ່ວິຊາການ ອັນນີ້ປານເນາະ ນີ້ນະລູກຊາຍເພິ່ນເນາະ. ມື້ນີ້ອ້າຍທັນເພິ່ນເຕັມທີ່ກັບແມ່ເພິ່ນໄດ໋ມື້ນີ້ນະ ເພິ່ນນະ ບຸກບືນ ບຸກບືນຄົນ. ທາງຍິງເພິ່ນກໍບຸກບືນເນາະ ຮັບແຂກຢູ່ທາງພຸ້ນ. ໂອ້ ມືສັງຫານນີ້ເນາະ ພິລຶກຕົວະ. ມາເລີຍ. ບັນຍາກາດທັງໝົດໃນມື້ນີ້ເນາະ ຢູ່ບ້ານແມ່ອາເນາະ ຍາດຕິພີ່ນ້ອງມາແຕ່ກ່ອນໄປກໍມາ ຄົນກໍຫຼາຍ ບໍ່ອຸ່ນ ແຕ່ວ່າຫຼາຍເນາະ. ນີ້ເດ້ ຕາປານ. ອັນນີ້ວິຊາການໃຫຍ່ເດ້. ນີ້ພາບບັນຍາກາດຕອນໝົດເນາະ ຕອນນີ້ເນາະ ເອົາລົດອອກໄປເນາະ. ຕອນນີ້ຈະເອົາສົບລົງຈາກເຮືອເນາະ ຕອນນີ້ນະ. ສົບທີ່ຮອດປ່າຊ້າແລ້ວເນາະ ຮອດຂົວນ້ຳແສດເນາະ. ຕົວນີ້ຄືວ່າຂຶ້ນຄອຍເນາະ ຂຶ້ນປ່າຊ້ານະ. ຄັນນັ້ນບໍ່ມາ ບໍ່ໄດ້ມາເດ້ ຄັນໜຶ່ງບໍ່ໄດ້ມາ ບໍ່ທັນ. ບໍ່ໄດ້ຕິ. ເບິດແລ້ວ ຕົວດຽວເດີ ຕົວດຽວເດີ. ໂອ້ ມີຢາງນີ້ບໍ່ໄດ້ຫວາ? ໄດ້ຫວາ? ຕອນນີ້ກຳລັງເນາະ ໂອ້ຍ ຢ່າຖ່າຍເອົາເດີ ແບກອັນ ອັນນີ້ກຳລັງຂົນເຄື່ອງເນາະ ຂຶ້ນໄປເນາະ ຢູ່ປ່າຊ້າ. ຫຼາຍຄົນ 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 ຫຼາຍຄົນຍັງ ເມື່ອຍແລ້ວປ່ຽນກັນ ເມື່ອຍແລ້ວປ່ຽນກັນ ເບື້ອງລະສີ່ຄົນນີ້ກໍພໍແລ້ວ. ສະພາບເນາະ ເຮົາຈະຖ່າຍເບິ່ງສະພາບຂຶ້ນເນີນເນາະ. ອັນນີ້ຂຶ້ນເນີນ ເສັ້ນທາງຂຶ້ນໄປຍາກໆໜ້ອຍໜຶ່ງເນາະ ເພາະເຮົາກໍ ຢ້ານຢຽບອັນໄມ້ຫັ້ນແຫຼະນະ. ເອົາ ອຶບ ອຶບ ອັນນີ້ເປັນໄປ ສະພາບເນາະ ຕອນນີ້ສະພາບ ຕົວນີ້ຕົວມັນໜັກນະ. ຄ່ອຍໆ ເດີ ທາງແຄບ. ເອົາ ໃກ້ແລ້ວ ໃກ້ແລ້ວ. ຮອດແລ້ວ ຮອດແລ້ວ. ປົງກ່ອນ ປົງກ່ອນ ຊິໄດ້ຫົວມັນ ຫົວມັນ ຫົວຢ່າລົງໝໍ້ ມັນເວັດລົງດີ ປານີ້ກ່ອນ ປາ ຫົວລົງໝໍ້ ຫົວ ປານີ້ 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 ລົງ ລົງນີ້ກໍ ໂຍ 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 ທາງນີ້ ລະວັງ ໂຮ ໂຮ ຈະເມີ ທຽນເດ້ ບໍ່ກໍໝົດທຽນ. ຄ່ອຍໆ ໄມ້ ໄມ້ ແປ້ງໄມ້ບັດ ແປ້ງລູກ ໄດ້ແລ້ວ ໄດ້ແລ້ວ ເອົາປັ້ນ ພຣັງແຍະນີ້ແມ່ ບ້ານເຮົາປິດກລ້ອງເລີຍກໍບໍ່ໄດ້ປ່ຽນ ບັນຍາກາດຢູ່ໃນປ່າເນາະ ຕອນນີ້ເນາະ ມັນບໍ່ໝົດວ່າເທົ່ານີ້ ອັນນີ້ກໍດີ ບ້ານມັນປິດ ສະອອງມາ ມາສະອອງມາ ເປາະດູ ນີ້ນະຈັບ ເອົາປັ້ນຈັບ ບາລ ບາລນີ້ ບາລສະບາບ ມາ ມາສະອອງເລີຍ ຕອນນີ້ກຳລັງເນາະ ຈະເອົາໂລງສົບລົງຫຼຸມ. ດຽວຄັນຕີຢູ່ນີ້. ເປັນລັອກ ລັອກຫຼາຍ ສາມລັອກ.